ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ເປີດງານຕະຫຼາດນັດແຮງງານ ແລະ ການສຶກສາຄັ້ງທີ 11 ປະຈຳປີ 2025 ພາຍໃຕ້ການສະໜັບສະໜູນຈາກໂຄງການສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາຊັບພະຍາກອນມະນຸດທາງດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນ ສປປ ລາວ. ໃນວັນທີ 5 ພຶດສະພາ 2025 ຢູ່ທີ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ຫຼື ຄວສ ໄດ້ເປີດງານຕະຫຼາດນັດແຮງງານ ແລະ ການສຶກສາຄັ້ງທີ 11 ປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງອາຈານປະລິນຍາໂທ ຈັນຂະຈອນ ສອນມະນີວົງ ຮອງຄະນະບໍດີ ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ, ທ່ານນາງ ລິຊາ ຊິບາຕາ ຈາກໂຄງການສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາຊັບພະຍາກອນມະນຸດທາງດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນ ສປປ ລາວ, ທ່ານ ໂອກຸກາວາ ຮິໂຣຊິ ທີ່ປຶກສາຫົວໜ້າທີມການສຶກສາຊັ້ນສູງໃນວິສະວະກຳສາດ 1 ໂຄງການໄຈກາ ຮິວສເທັກ, ມີບັນດາຄະນະພາກວິຊາຈາກ ຄວສ, ຄູອາຈານ, ນັກສຶກສາ, ບັນດາບໍລິສັດຫ້າງຮ້ານ, ຜູ້ປະກອບການ ແລະ ບໍລິສັດເຂົ້າຮ່ວມຫຼາຍກວ່າ 50 ພາກສ່ວນ. ໃນເວທີ ອາຈານປະລິນຍາໂທ ຈັນຂະຈອນ ສອນມະນີວົງ ໄດ້ຂຶ້ນກ່າວເປີດງານວ່າ ງານຕະຫຼາດນັດແຮງງານ ແລະ ການສຶກສາຄັ້ງທີ 11 ປະຈຳປີ 2025 ເຊິ່ງເປັນການຈັດງານຄັ້ງທີ 3 ຂອງຄະນະ ພາຍໃຕ້ການສະໜັບສະໜູນຈາກໂຄງການສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາຊັບພະຍາກອນມະນຸດທາງດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນ ສປປ ລາວ ຫຼື ໄຈກາ ຮິວສເທັກ ໂປຣເຈັກ. ຈຸດປະສົງເພື່ອສ້າງໂອກາດໃຫ້ແກ່ນັກສຶກສາ ແລະ ອະດີດນັກສຶກສາຂອງ ຄວສ ໄດ້ພົບປະກັບບໍລິສັດ ເພື່ອຮັບຮູ້ຂໍ້ມູນເລື່ອງການສະໝັກວຽກ, ການລົງຝຶກງານ ແລະ ການເຮັດວຽກເສີມ ເພື່ອສະໜອງການບໍລິການສະໜັບສະໜູນດ້ານການຊອກວຽກເຮັດງານທຳ ເຊັ່ນ ການຂຽນຊີວີ, ເຣຊູເມ ໃຫ້ແກ່ນັກສຶກສາ ແລະ ອະດີດນັກສຶກສາທີ່ຈົບການສຶກສາຈາກ ຄວສ ເພື່ອນຳສະເໜີຜົນງານດ້ານວິຊາການ ແລະ ງານວິໄຈຈາກແຕ່ລະພາກວິຊາ ໃຫ້ນັກຮຽນມັດທະຍົມຕອນປາຍ ແລະ ມວນຊົນຈາກພາຍນອກ, ນຳສະເໜີຕຶກອາຄານ, ສິ່ງອຳນວຍຄວາມສະດວກຂອງ ຄວສ ທີ່ສ້າງຂຶ້ນໃໝ່ໃຫ້ແກ່ພາກສ່ວນບໍລິສັດ ແລະ ກະຊວງຕ່າງໆ. ແລະ ທັງໝົດນັ້ນກໍເພື່ອເປັນການເປີດກວ້າງໃຫ້ແກ່ ຄວສ, ບັນດາບໍລິສັດ ແລະ ໂຮງຮຽນມັດທະຍົມຕອນປາຍ ໄດ້ມາພົບປະກັນ ເພື່ອກ້າວໄປສູ່ການສ້າງສາຍສຳພັນທີ່ດີ ໃນການແລກປ່ຽນຄວາມຮູ້ຄວາມສາມາດ ແລະ ການຮ່ວມມືທີ່ເປັນປະໂຫຍດຕໍ່ການພັດທະນາປະເທດຊາດ ທີ່ສອດຄ່ອງກັບລັດຖະບານທີ່ມີນະໂຍບາຍສ້າງຄວາມເຂັ້ມແຂງດ້ານຊັບພະຍາກອນມະນຸດ ໃນສາຍວິສະວະກຳ ແລະ ເຕັກໂນໂລຢີ, ພ້ອມທັງໃຫ້ຄວາມສຳຄັນໃນແຜນພັດທະນາຂະແໜງການສຶກສາຄັ້ງທີ 8 ປີ 2016 ຫາ 2020 ເພື່ອຍົກສູງຄຸນນະພາບຂອງການສຶກສາຊັ້ນສູງ ໂດຍຜ່ານການພັດທະນາຫຼັກສູດ ອີງຕາມຄວາມຕ້ອງການຂອງອຸດສາຫະກຳ ແລະ ການສ້າງຂີດຄວາມສາມາດໃນການຄົ້ນຄວ້າວິທະຍາສາດ. ຍິ່ງໄປກວ່ານັ້ນ, ແຜນພັດທະນາຂະແໜງການສຶກສາຄັ້ງທີ 9 ປີ 2021 ຫາ 2025 ໄດ້ກຳນົດນະໂຍບາຍໃນການປັບປຸງພື້ນຖານໂຄງລ່າງ, ອຸປະກອນ ແລະ ວັດສະດຸການຮຽນການສອນ ໃນຂົງເຂດວິທະຍາສາດທຳມະຊາດ ແລະ ວິສະວະກຳ ຕາມມະຫາວິທະຍາໄລຕ່າງໆ, ໂດຍໃຫ້ບຸລິມະສິດສູງສຸດກັບຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ, ເຊິ່ງເປັນສະຖາບັນການສຶກສາຊັ້ນສູງລະດັບຊາດອັນດັບໜຶ່ງ, ເພື່ອສະທ້ອນໃຫ້ເຫັນຄວາມຕ້ອງການດ້ານອຸດສາຫະກຳຕໍ່ກັບການສຶກສາ, ການຮ່ວມມືລະຫວ່າງອຸດສາຫະກຳກັບມະຫາວິທະຍາໄລ ຈຶ່ງເປັນສິ່ງທີ່ຈຳເປັນ, ອີກທັງຍັງເປັນການສົ່ງເສີມການເພີ່ມທະວີການຮ່ວມມືລະຫວ່າງພາກອຸດສາຫະກຳ ແລະ ມະຫາວິທະຍາໄລໃຫ້ເຂັ້ມແຂງຂຶ້ນ. ງານຕະຫຼາດນັດແຮງງານ ແລະ ການສຶກສາໃນຄັ້ງນີ້ ຈຶ່ງຖືໄດ້ວ່າເປັນອີກບາດກ້າວໜຶ່ງໃນການສ້າງຂົວຕໍ່ ແລະ ຄວາມສຳພັນລະຫວ່າງພາກອຸດສາຫະກຳ, ມະຫາວິທະຍາໄລໃຫ້ເຂັ້ມແຂງ ແລະ ທີ່ສຳຄັນງານຄັ້ງນີ້ ເຖິງແມ່ນວ່າຈະຈັດຂຶ້ນພຽງໄລຍະເວລາ 1 ວັນ, ແຕ່ກໍເຕັມໄປດ້ວຍຄວາມຮູ້ ແລະ ປະສົບການ ໃຫ້ບັນດານັກສຶກສາ ແລະ ບຸກຄົນທົ່ວໄປທີ່ເຂົ້າຮ່ວມງານ ໄດ້ມີໂອກາດຊອກສະໝັກວຽກຫຼາຍກວ່າ 200 ກວ່າຕຳແໜ່ງ ຈາກຜູ້ປະກອບການ, ຫ້າງຮ້ານ ແລະ ບໍລິສັດຫຼາຍກວ່າ 50 ພາກສ່ວນ ທີ່ເຂົ້າຮ່ວມຕັ້ງບູດສະໝັກວຽກ ແລະ ໃຫ້ຄວາມຮູ້ແກ່ຜູ້ເຂົ້າທ່ຽວຊົມງານ, ລວມໄປເຖິງການໄດ້ຮຽນຮູ້ ແລະ ຝຶກຝົນວິທີຂຽນໃບສະໝັກວຽກ, ວິທີການສຳພາດວຽກ, ເຕັກນິກວິທີການ, ຂະບວນການເຮັດວຽກຕ່າງໆ ເພື່ອເພີ່ມໂອກາດໃຫ້ຖືກຄັດເລືອກເຂົ້າເຮັດວຽກຫຼາຍຂຶ້ນ.